ບໍ່ໄດ້ປູກມັນນຳບໍ່? ບໍ່. ປູກແຕ່ເຂົ້າໄຮ່ນະ? ແມ່ນ. ໄດ້ຈັກເປົາແຕ່ລະປີ? ປີໜຶ່ງກະໄດ້ຫ້າເປົາ. ປີໜຶ່ງໄດ້ຫ້າເປົາ? ແມ່ນ. ກຸ້ມກິນຢູ່ບໍ່ລະ? ບໍ່ກຸ້ມ. ນຳເດີ ພໍ່ແມ່ເຈົ້າໄປໃສຊັ້ນລະ? ແມ່ເພິ່ນເສຍແລ້ວ. ແມ່ເສຍແລ້ວ? ແມ່ນ. ພໍ່ເດ້ຊະ? ພໍ່ກະໄປຮັບຈ້າງເຂົາ. ແຕ່ພໍ່ນະຍັງຢູ່? ແມ່ນ. ເພິ່ນຍັງຢູ່ນຳຢູ່ບໍ່? ຍັງຢູ່ນຳ ແຕ່ວ່າເພິ່ນບໍ່ໄດ້ຢູ່ໃນເຮືອນນີ້ ເພິ່ນໄປເຮັດວຽກ. ພີ່ນ້ອງເອີຍ ກໍຖືວ່າກຳພ້າແມ່ກໍວ່າໄດ້ພີ່ນ້ອງເນາະ ຢູ່ກັບພໍ່ ແລ້ວກະອ້າຍ ແລ້ວກະນ້າສາວເນາະ. ແມ່ນ. ນ້າສາວນ້າບ່າວຢູ່ນຳກັນເຮືອນຫຼັງນີ້ໄດ໋ພີ່ນ້ອງເອີຍ. ພາກັນນອນຈັກຄົນເກາະຕັ້ງເບິດມື້ກີ້ນີ້? ໜຶ່ງ ມີນ້າບ່າວ ນ້າບ່າວ ນ້າສາວ ພໍ່ຂ້ອຍກັບອ້າຍຂ້ອຍລະໄປນອນເຮືອນໝູ່. ເອົ້າ ເພາະວ່າມັນນອນຢູ່ນີ້ບໍ່ໄດ້ ມັນແຄບ. ອ້າວ ພີ່ນ້ອງເອີຍ ພົບເຈີກັນເນາະພີ່ນ້ອງເນາະ. ບັນຍາກາດກໍຊິມືດໆແດ່ໜ້ອຍໜຶ່ງເນາະ. ກ່ອນອື່ນກາບທັກທາຍສຳບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນເດີພີ່ນ້ອງເດີ. ບໍ່ວ່າຊິຢູ່ໃນ ແລະ ກໍຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງປະທານປ້ອງ Channel ຄືເກົ່າເນາະ. ພົບເຈີກັນບັນຍາກາດຊ່ວງແລງໆ ພີ່ນ້ອງເນາະ. ພໍດີທາງບ່າວຕູນກໍໄດ້ເຂົ້າມາຫາຄອບຄົວອີກຄອບຄົວໜຶ່ງເນາະ ເຊິ່ງທາງບ່າວລີບໍ່ໄດ້ຖ່າຍຮອບກ່ອນນະພີ່ນ້ອງເອີຍ ທີ່ແມ່ເພິ່ນຕາຍປະນະເນາະ ທີ່ວ່າຢູ່ກັບເອື້ອຍບໍ່ພີ່ນ້ອງ ອີ່ຫຼ້າເພິ່ນຄົນໜຶ່ງນະ. ຈັກຊື່ຈັ່ງໃດ ບ່າວຕູນກໍບໍ່ເຄີຍເຂົ້າມາຈັກເທື່ອ ຢູ່ບ້ານແກ້ງແປເດີພີ່ນ້ອງເດີ ເປັນອີກເຂດໜຶ່ງ ເຂດໃໝ່ນີ້ແຫຼະ. ທາງບ່າວຕູນກໍໄດ້ແວະເຂົ້າມາຫາທາງນ້ອງເພິ່ນກ່ອນເນາະ ອັບເດດຖ່າຍທຳເບິ່ງ. ບ່າວຕູນກໍບໍ່ເຄີຍເຂົ້າມາຈັກເທື່ອ ນີ້ກໍເປັນຄັ້ງແລກວ່າຊັ້ນຊະ. ຄວາມເປັນໄປເປັນມາແບບໃດ ທາງບ່າວຕູນກໍຍັງບໍ່ຮູ້ຄັກປານໃດພີ່ນ້ອງເນາະ. ເພາະສະນັ້ນແລ້ວມີແຕ່ວ່າບ່າວຕູນຊິພາພີ່ພານ້ອງ FC ເຂົ້າໄປສອບຖາມເບິ່ງພ້ອມກັນອີກຮອບໜຶ່ງເນາະພີ່ນ້ອງເນາະ ໃນຊ່ອງຂອງບ່າວຕູນເດີພີ່ນ້ອງເດີ ຢູ່ດ້ານຫຼັງບ່າວຕູນນີ້ພີ່ນ້ອງ. ແຕ່ບັນຍາກາດກໍຊິມືດໆນຳແດ່ແຫຼະເນາະ. ໄປ ດຽວເຂົ້າໄປເບິ່ງນຳກັນພີ່ນ້ອງ. ນີ້ ອັນນີ້ກໍຊິແມ່ນເປັນເຮືອນຊານລ້ານແປ້ນເພິ່ນບໍ່ພີ່ນ້ອງເອີຍນະ. ເຊິ່ງແມ່ນ ໂອ້ຍ ຄືຈະວ່າມືດແທ້ເນາະບາດນີ້ ບໍ່ ເຮັດຫຍັງ ພາກັນເຮັດຫຍັງ? ນັ່ງຫຼິ້ນ ນັ່ງຫຼິ້ນຢູ່. ໂອ້ຍ ໜຶ້ງແລ້ວບໍ່ເຂົ້າແລງນະ? ໜຶ້ງແລ້ວ ໜຶ້ງແລ້ວ. ເອົາ ພີ່ນ້ອງເອີຍເນາະ ພົບເຈີກັນຊ່ວງແລງໆເດີພີ່ນ້ອງເດີ. ໃສຄືມືດແທ້ລະ ເຮືອນບໍ່ມີໄຟບໍ່? ຮະ? ມີຢູ່ ມີຢູ່ ມີຢູ່ກໍເປີດແດ່ແຫຼະ ມັນມືດແທ້. ຢູ່ກັບໃຜນີ້? ຢູ່ກັບນ້າບ່າວ ນ້າບ່າວ. ແມ່ນ ເຮືອນຫຼັງນີ້ແຫຼະ. ເອົາ ຂໍອະນຸຍາດຂຶ້ນນັ່ງນຳແດ່ເດີ. ພູດຄຸຍກ່ອນພີ່ນ້ອງເອີຍ. ໃສຄືມືດແທ້ບາດນີ້? ໂອ້ ຈຸໄຟຢູ່ເທິງເຮືອນເລີຍອັນນີ້. ມີໄຟຫຼອດດຽວ. ໄຟນີ້ຕໍ່ມາໃສຊະນີ້? ຕໍ່ມາແຕ່ເຮືອນເຂົາເຈົ້າ ຕໍ່ມາເຮືອນເຂົາເຈົ້າ. ເອົາ ຂໍອະນຸຍາດບາດຄຳເດີ. ເປີດແພັດໃສ່ນຳກ່ອນ ບ່າວຕູນກໍໄດ້ພີ່ນ້ອງ. ມາພີ່ນ້ອງເອີຍ ພູດຄຸຍກັບທາງນ້ອງໆເພິ່ນກ່ອນເນາະ. ທາງບ່າວຕູນກໍຍັງບໍ່ເຄີຍເຂົ້າມາຈັກເທື່ອ. ກໍຊິແມ່ນອີ່ຫຼ້າເພິ່ນນີ້ບໍ່ ເພິ່ນໄປຫຍັງ ຂາຍເຫັດເນາະ ແມ່ນບໍ່ລະ? ເອົາ ແລ້ວຜັດໜິບໃສ່ໃຜກໍໄດ້. ໜິບມາໃຫ້ອ້າຍນີ້. ໂອເຄ ຫຍັບເຂົ້າກັນໃກ້ໆນີ້. ມຸມກ້ອງອ້າຍບໍ່ໄດ້. ໂອເຄ ສະບາຍດີເດີ. ໂດຍ ສະບາຍດີ. ແຕ່ລະຄົນຊື່ຈັ່ງໃດນີ້? ທັງລາວບ່າວຊື່ບ່າວຕູນເດີ. ໂດຍ. ເຈົ້າຊື່ຫຍັງ? ກຽງ. ຊື່ນ້ອງກຽງ. ແມ່ນ. ອາຍຸຈັກປີແລ້ວລະ? 15 ປີ. 15 ປີ. ອໍ ທາງອີນາງເດ້ຊະ? ນ້ອງແອນ. ນ້ອງແອນ. ແມ່ນ. ຈັກປີແລ້ວລະ? 11. 11 ປີ. ໄດ້ຮຽນລະບໍ່? ບໍ່. ເປັນຫຍັງຄືອອກນະ? ມີເງິນຊື້ປຶ້ມ. ບໍ່ມີເງິນຊື້ປຶ້ມ. ໂດຍ. ເຈົ້າເຄີຍຮຽນມາກ່ອນບໍ່? ເຄີຍຮຽນຢູ່ບໍ່ແຕ່ກ່ອນກະ? ບໍ່ເຄີຍ. ບໍ່ເຄີຍເລີຍ? ໂດຍ. ເອົາ ຕັ້ງແຕ່ນ້ອຍຈົນໃຫຍ່ມານີ້ຍັງບໍ່ຮຽນຈັກເທື່ອນະນີ້ເນາະ? ບໍ່ເຄີຍ. ໂອ້ຍ ພີ່ນ້ອງເອີຍ ຄືທັງເຈົ້າເດ້ຊັ້ນນາງ? ຮຽນຢູ່. ເຄີຍຮຽນຢູ່? ແມ່ນ. ປໍໃດເຈົ້າ? ປໍ 5. ຮຽນຮອດປໍ 5? ແມ່ນ. ໂອ້ຍ ສ່ຳລະບ່າວເລີຍ. ລະບ່າວກໍຮຽນຮອດປໍ 5. ເປັນຫຍັງເຈົ້າຄືຈັ່ງໄດ້ອອກນະ? ບໍ່ມີເງິນຊິຮຽນຕໍ່ແລ້ວ. ບໍ່ມີເງິນຮຽນຕໍ່ແລ້ວ? ແມ່ນ. ໃຈເລິກໆນີ້ກໍຢາກຮຽນບໍ່? ແມ່ນ ຍັງຢາກຮຽນຢູ່ ແຕ່ວ່າທາງບ້ານບໍ່ມີອີ່ຫຍັງ. ທາງບ້ານນັ້ນບໍ່ມີເງິນ. ແມ່ນ. ກໍເລີຍຈຳເປັນຕ້ອງໄດ້ອອກ. ແມ່ນ. ໂອ້ຍ ພີ່ນ້ອງເອີຍເນາະ ອອກມາໄດ້ຈັກປີແລ້ວລະ? 2-3 ປີແລ້ວ. 2-3 ປີແລ້ວ. ແມ່ນ. ປັດຈຸບັນນີ້ເຮັດຫຍັງແດ່ຊັ້ນ ແຕ່ລະມື້? ເຮັດໄຮ່. ເຮັດໄຮ່. ແມ່ນ. ປູກເຂົ້າໄຮ່ນີ້ແຫຼະເນາະ. ແມ່ນ. ແລ້ວລະບໍ່ ປູກເຂົ້າໄຮ່? ແລ້ວແລ້ວ. ບໍ່ໄດ້ປູກມັນນຳບໍ່? ບໍ່. ປູກແຕ່ເຂົ້າໄຮ່ນະ? ແມ່ນ. ໄດ້ຈັກເປົາແຕ່ລະປີ? ປີໜຶ່ງກະໄດ້ຫ້າເປົາ. ປີໜຶ່ງໄດ້ຫ້າເປົາ. ແມ່ນ. ກຸ້ມກິນຢູ່ບໍ່ລະ? ບໍ່ກຸ້ມ. ຂໍອະນຸຍາດ ຢູ່ເຮືອນຫຼັງນີ້ຈະນອນກັບໃຜທັງເບິດທັງມວນນີ້ນະ? ມີນ້ອງສາວ ແລະກະນ້າສາວ ນ້າບ່າວ. ນ້າສາວ ນ້າບ່າວ. ແມ່ນ. ເອົາ ຂໍໂທດນຳເດີ ພໍ່ແມ່ເຈົ້າໄປໃສຊັ້ນລະ? ແມ່ເພິ່ນເສຍແລ້ວ. ແມ່ເສຍແລ້ວ? ແມ່ນ. ພໍ່ເດ້ຊະ? ພໍ່ກະໄປຮັບຈ້າງເຂົາ. ແຕ່ພໍ່ນະຍັງຢູ່? ແມ່ນ. ເພິ່ນຍັງຢູ່ນຳຢູ່ບໍ່? ຍັງຢູ່ນຳ ແຕ່ວ່າເພິ່ນບໍ່ໄດ້ຢູ່ໃນເຮືອນນີ້ ເພິ່ນໄປເຮັດວຽກ. ກໍຄືໝາຍຄວາມວ່າພໍ່ເຈົ້ານັ້ນໄປຮັບຈ້າງ? ແມ່ນ. ດົນບໍ່ເພິ່ນມາເທື່ອໜຶ່ງ? ເພິ່ນໄປຕອນເຊົ້າ ຕອນແລງກັບມາ. ໄປຕອນເຊົ້າ ຕອນແລງກັບມາ. ແມ່ນ. ໄປເຮັດວຽກຫຍັງລະ? ຮັບຈ້າງເຂົາປູກມັນ ປູກກ້ວຍ ປູກຕົ້ນໄມ້. ເວົ້າງ່າຍໆ ຄັນມີວຽກ ເພິ່ນວ່າເພິ່ນຈ້າງຢູ່ບ່ອນໃດນະແມ່ນໄປ? ແມ່ນ. ເຈົ້າບໍ່ໄດ້ໄປບໍ່? ບໍ່ໄດ້ໄປ ເຮັດວຽກເຮືອນກະນ້າສາວ. ອໍ ຊ່ອຍນ້າສາວ. ແມ່ນ. ຄືທາງພໍ່ນີ້ກະຍັງຢູ່ນຳເຈົ້າຢູ່ ເອົາງ່າຍໆ. ແມ່ນ. ມີແຕ່ແມ່ນະເສຍແລ້ວ. ແມ່ນ. ໂອ້ຍ ພີ່ນ້ອງເອີຍ ເພິ່ນໂຊບໍ່ ແມ່ນະ? ເພິ່ນປ່ວຍບໍ່? ແມ່ນ ເພິ່ນປ່ວຍ. ຈາກໄປແລ້ວຈັກປີແລ້ວລະ? ໄດ້ 3 ປີແລ້ວ. 3 ປີແລ້ວ. ຄືທາງເຈົ້ານີ້ເປັນເອື້ອຍຜູ້ຫຼານນີ້ເນາະ? ແມ່ນ. ເຈົ້າມີນ້ອງຜູ້ດຽວນີ້ບໍ່? ແມ່ນ. ເຈົ້ານີ້ລູກກົກບໍ່? ບໍ່ແມ່ນ ລູກຄົນກາງ. ຄົນກາງ. ເຈົ້າມີເອື້ອຍຫຼືມີອ້າຍ? ມີອ້າຍ. ອ້າຍຄົນໜຶ່ງ. ແມ່ນ. ເພິ່ນມີຄອບມີຄົວແລ້ວ? ຍັງ. ຍັງຢູ່. ເພິ່ນຢູ່ໃສຊະ? ເພິ່ນໄປເຮັດວຽກຮັບຈ້າງເຂົາຄືກັນ. ໄປນຳພໍ່ເຈົ້າຫັ້ນບໍ່? ແມ່ນ. ໂອ້ ໄປຊ່ອຍກັນ. ຕອນແລງລະມາຊີ້ບໍ່? ແມ່ນ. ຕື່ນມາລະໄປ. ແມ່ນ. ກະຖືວ່າດີເນາະ ກະໂອເຄແຫຼະ ຊ່ອຍກັນ ຊ່ອຍກັນເຮັດວຽກເຮັດງານ ພີ່ນ້ອງເອີຍ ໄດ້ເງິນມາກະພໍໄດ້ຊື້ເຂົ້າຊື້ນ້ຳເນາະ. ແມ່ນ. ຄຳວ່າເຈົ້າ 15 ນີ້ ຜູ້ອ້າຍເຈົ້ານີ້ 16 ບໍ່? 16 17 ນີ້ແຫຼະເນາະ ປະມານນີ້ບໍ່? ແມ່ນ. ເອົາ ພີ່ນ້ອງເອີຍ ກໍຖືວ່າກຳພ້າແມ່ກໍວ່າໄດ້ພີ່ນ້ອງເນາະ ຢູ່ກັບພໍ່ ແລ້ວກະອ້າຍ ແລ້ວກະນ້າສາວເນາະ. ແມ່ນ. ນ້າສາວນ້າບ່າວຢູ່ນຳກັນເຮືອນຫຼັງນີ້ໄດ໋ພີ່ນ້ອງເອີຍ. ພາກັນນອນຈັກຄົນເກາະຕັ້ງເບິດເມື່ອກີ້ນີ້? ໜຶ່ງ ມີນ້າບ່າວ ນ້າບ່າວ ນ້າສາວ ພໍ່ຂ້ອຍກັບອ້າຍຂ້ອຍລະໄປນອນເຮືອນໝູ່. ເອົ້າ ເພາະວ່າມັນນອນຢູ່ນີ້ບໍ່ໄດ້ ມັນແຄບ. ອ້າຍເຈົ້າກັບພໍ່ເຈົ້າ ນອນຢູ່ເຮືອນໝູ່. ແມ່ນ. ມາຕອນແລງມີແຕ່ກິນເຂົ້າແລ້ວກະໄປນອນເຮືອນໝູ່. ຊິນອນຢູ່ນີ້ມັນກະບໍ່ໄດ້ ມັນແຄບ ມັນຮອມໂພດ. ແມ່ນ. ໄປນອນຢູ່ເຮືອນໃຜນະ? ເຮືອນໝູ່ ໝູ່ພໍ່ເຈົ້ານີ້ບໍ່? ແມ່ນ. ຕາຍ ພີ່ນ້ອງເອີຍ ກະວ່າກູເບາະແທ້ເດ້ ທຸກຄັ້ງເລີຍບໍ່? ເພິ່ນໄປນອນແຕ່ດົນແລ້ວ ແຕ່ດົນແລ້ວ. ເອົາ ເວົ້າ ຂໍອະນຸຍາດນຳ ຊ່ວງແມ່ເຈົ້າຍັງຢູ່ເດ້ຊັ້ນລະ ແມ່ນເພິ່ນຢູ່ໃສ? ຢູ່ເຮືອນຫຼັງນີ້ບໍ່? ກະຢູ່ເຮືອນຫຼັງນີ້. ເຮົາຈະແຍກ ນ້າບ່າວຂ້ອຍຈະນອນສ່ວນນີ້ ຂ້ອຍກັບແມ່ຂ້ອຍລະກະຈະນອນຢູ່ບ່ອນນີ້. ແບ່ງໆກັນ. ແມ່ນ. ໂອ້ ແມ່ນໂຊນໂຕນີ້ນະ ແມ່ນນ້າບ່າວກັບນ້າສາວ. ແມ່ນ. ທາງນີ້ນັ້ນເຈົ້າກັບແມ່. ແມ່ນ. ຕັ້ງແຕ່ແມ່ຍັງມີຊີວິດຢູ່ເນາະ. ແມ່ນ. ແມ່ນເອົາຜ້າໂຕນີ້ຂັ້ນ. ແມ່ນ. ໂອ້ຍ ພີ່ນ້ອງເອີຍ ແລ້ວບັດນີ້ຫຼັງຈາກທີ່ແມ່ເສຍລະກະ ທັງພໍ່ກັບອ້າຍເຈົ້ານີ້ກະ ເພິ່ນບໍ່ໄດ້ນອນຢູ່ນີ້. ແມ່ນ. ມີແຕ່ນ້າສາວກັບນ້າບ່າວເຈົ້າ. ແມ່ນ. ກັບເຈົ້າ. ແມ່ນ. ແລະນ້ອງ. ແມ່ນ. ທີ່ນອນຢູ່ຫຼັງນີ້ນະ. ແມ່ນ. ໂອ້ ພໍ່ກັບອ້າຍເຈົ້ານີ້ໄປນອນເຮືອນໝູ່. ແມ່ນ. ຢູ່ພຸ້ນເຮືອນເພິ່ນກໍຫຼັງໃຫຍ່ຢູ່ບໍ່ລະ? ກະບໍ່ຮູ້ນຳຈັກເຂົາເຈົ້ານອນຢູ່ເຮືອນໃຜ. ຢູ່ກັນແບບໃດ? ຢູ່ໃນບ້ານນີ້ບໍ່? ແມ່ນ ຢູ່ໃນບ້ານນີ້ແຫຼະ. ຕອນແລງນີ້ມີແຕ່ວ່າເພິ່ນມາກິນເຂົ້າກິນນ້ຳຢູ່ນີ້ຊື່ໆບໍ່? ໂດຍ. ຍາມຊິຫຼັບຊິນອນແລ້ວແມ່ນໄປນອນຢູ່ພຸ້ນ? ແມ່ນ. ໂຕ ພີ່ຂະມຸກຂະໃຈແທ້ເດ້ພີ່ນ້ອງເອີຍເນາະ. ຖ້າດູໂຕນຢາກນອນຢູ່ນີ້ກໍນອນບໍ່ໄດ້ພີ່ນ້ອງເອີຍ ເພາະວ່າມັນ ເຮືອນລາວກໍຄ່ອນຂ້າງຈະແຄບ ຫຼັງນ້ອຍໆໜຶ່ງ ກໍຊິວ່ານີ້ ນີ້ກໍແມ່ນນີ້ແຫຼະ ຫັນມາອີກທາງນີ້ກໍແມ່ນຂີ້ຕະໄພ ຈຸຢູ່ເທິງເຮືອນເລີຍບໍ່ນ້ອງ? ຈຸຢູ່ເທິງເຮືອນເລີຍ. ບໍ່ຢ້ານມັນໄໝ້ບໍ່? ກະເວລາຊິນອນກະດັບໄຟໃສ່ນ້ຳ. ເອົານ້ຳມາມອດ. ແມ່ນ. ເປັນຫຍັງຄືບໍ່ເຮັດຢູ່ຕາລ່າງແຍກອອກຕ່າງຫາກເລີຍ? ມັນເປັນເພາະໃດ ເຫດໃດ? ມັນບໍ່ມີດິນ ແລ້ວກະບໍ່ມີໄມ້ໃຫ້ເຮັດ. ດິນດອນຕອນຫຍ້ານີ້ເປັນຂອງໃຜຊະ ປູກເຮືອນຢູ່ນີ້? ເປັນດິນຂອງແມ່ຂ້ອຍ ເພິ່ນເສຍ ເພິ່ນກະບໍ່ມີດິນຫຼາຍ ມີແຕ່ສ່ຳນີ້. ພໍໄດ້ຫຼົມເຮືອນນີ້. ແມ່ນ. ເປັນມູນແມ່. ແມ່ນ. ທີ່ແບ່ງໄປໃຫ້ແຕ່ກີ້ພຸ້ນແຫຼະເນາະ. ເປັນສົມບັດຂອງແມ່ນະ ເວົ້າແລ້ວກະພີ່ນ້ອງເອີຍ ທີ່ທັງແມ່ທັງຫຍັງໄດ້ ແມ່ທັງແມ່ເພິ່ນປັນໄວ້ໃຫ້ເນາະ. ແມ່ນ. ກໍໄດ້ໄລ່ສ່ຳນີ້ ດິນບໍ່ກວ້າງວ່າຊັ້ນຊະ. ນ້ຳໃນເດ້ຊະລະ ໃຊ້ໃສຊະນີ້? ນ້ຳກິນນ້ຳອາບ. ນ້ຳກິນກະຕັກເອົານ້ຳບາດານ ນ້ຳອາບກະໄປອາບຢູ່ຫ້ວຍ. ນ້ຳກິນ ກິນນ້ຳບາດານບໍ່? ແມ່ນ. ມີກອກລວມບໍ່? ແມ່ນ. ຍັງໂຊກດີ ແຕ່ວ່າມັນມີກອກລວມເນາະ. ກິນນີ້ກິນດິບເລີຍບໍ່? ບໍ່ໄດ້ຕົ້ມບໍ່? ບໍ່ໄດ້ຕົ້ມ ກິນດິບເລີຍ. ຄືບໍ່ຕົ້ມເອົານາງ? ຕົ້ມມັນກະຍັງຍາກໜ້ອຍໜຶ່ງ. ມັນເປັນແນວໃດ? ເຮົາຕັກແລ້ວກະເຮົາກິນເລີຍ ມັນຈັ່ງສະບາຍ. ເຮົາຕົ້ມມັນກະຍັງເສຍເວລາໄປເຮັດວຽກເຮັດນັ້ນເຮັດນີ້ອີກ. ກໍເລີຍຕັດສິນໃຈກິນດິບໆນີ້ເລີຍ. ແມ່ນ. ຖ້າຢາກໃຫ້ດີຕົ້ມເດີ. ໂດຍ. ນ້ຳບາດານເຮົານີ້ກໍຄືຮູ້ຫັ້ນແຫຼະພີ່ນ້ອງ ບໍ່ແມ່ນຫຍັງ ຖ້າວ່າເຮົາກິນໄປດົນໆນັ້ນ ມັນຊິເປັນອັນນີ້ ນ້ຳບໍ່ສະອາດນະ ມັນຊິເປັນໜິ້ວໝາກໄຂ່ຫຼັງ. ສ່ວນຫຼາຍຄົນເພິ່ນທາງພີ້ມັກເປັນນັ້ນ ມີແຕ່ແນວນີ້ ສ່ວນຫຼາຍເປັນໜິ້ວໝາກໄຂ່ຫຼັງຈັ່ງຊີ້ ເນື່ອງຈາກວ່ານ້ຳໃນນີ້ແຫຼະ ມັນກິນແລ້ວມັນບໍ່ສະອາດ. ໃຫ້ສັງເກດຍາມເຮົາໜຶ້ງເຂົ້າຫຼາຍ. ໂດຍ. ເຈົ້າເຫັນບໍ່ ຄາບຂາວໆນະ ຂີ້ດິນນະ? ກະເຫັນຢູ່. ນັ້ນແຫຼະ. ເພາະສະນັ້ນແລ້ວນະ ຍາມເຮົານີ້ກະຕົ້ມໄວ້ ໃສ່ຮາຍໃສ່ກວດໃສ່ຫຍັງໄວ້. ໂດຍ. ມັນຊິດີຕໍ່ຮ່າງກາຍເຈົ້າຫັ້ນແຫຼະ ດີຕໍ່ສຸຂະພາບຫັ້ນແຫຼະ. ເອົາ ພີ່ນ້ອງເອີຍ ນີ້ກໍຖືວ່າອີກຄອບຄົວໜຶ່ງວ່າຊັ້ນຊະ. ພໍ່ກັບອ້າຍນີ້ແມ່ນບໍ່ໄດ້ນອນຢູ່ເຮືອນຫຼັງນີ້ ໄປນອນເຮືອນໝູ່. ແມ່ນ. ເນື່ອງຈາກວ່າເຮືອນຫຼັງນີ້ມັນນ້ອຍ ແລະ ຢູ່ນຳກັນຫຼາຍຄົນ. ທັງອ້າຍ ແລະ ພໍ່ນີ້ແມ່ນໄປນອນຢູ່ເຮືອນໝູ່ພຸ້ນ ເຫຼືອແຕ່ທັງລູກສາວສອງຄົນ ແລະ ກັບນ້າບ່າວກັບນ້າສາວເນາະ. ໂດຍ. ທີ່ພັກອາໄສຢູ່ຫຼັງນີ້ ພີ່ນ້ອງ. ນ້າສາວກັບນ້າບ່າວນີ້ກະ ເພິ່ນເອີ້ນວ່າແນວໃດພີ່ນ້ອງເອີຍ? ເປັນນ້ອງຂອງ ເປັນນ້ອງຂອງພໍ່. ເປັນນ້ອງຂອງພໍ່ບໍ? ແມ່ນ. ເພິ່ນກໍມີຄອບມີຄົວຄືກັນບໍ? ມີ. ໂອ້ ເມຍ ນ້າບ່າວນ້າສາວນີ້ແມ່ນຜົວກັບເມຍເພິ່ນນີ້ບໍ? ແມ່ນ. ແມ່ນບໍ່ນີ້? ແມ່ນ. ຮະ? ໂອ້ ນີ້ບໍ່? ເອົາ ຂຶ້ນມາໂລດເດີ. ໂອ້ ລາວມີລູກນ້ອຍນຳບໍ່ນະ? ແມ່ນ. ພີ່ນ້ອງເອີຍ ຈັກປີແລ້ວນະ? 1 ເດືອນ. ຮະ? 1 ປີ. 1 ປີກັບ 6 ເດືອນບໍ? ໂອ້ ໂອ້ຍເນາະ ນີ້ ຢູ່ໃສ ເພິ່ນເຮັດຫຍັງຫັ້ນນະ? ໂອ້ ຫຍອກບໍ່ຈັກ ເພິ່ນຫຍອກແມວ. ກິນເຂົ້າບໍ່ນະ? ຫຍ້ຳເຂົ້າປ້ອນເພິ່ນບໍ່? ເບິ່ງ ພີ່ນ້ອງເອີຍ ເບິ່ງ ຊື່ຈັ່ງໃດ ລູກສາວບໍ່? ຮະ? ຊື່ຍະ. ຊື່ຍະ. ຊື່ດີ. ຊື່ດີ. ເອີຍ ເປັນຕາແພງພີ່ນ້ອງເອີຍ ຫຍອກແມວ. ຫຍ້ຳເຂົ້າປ້ອນເພິ່ນແຫຼະ. ກິນນົມຢູ່ບໍ່ນີ້? ກິນ ກິນນົມແມ່. ກິນນົມແມ່. ອັນນີ້ພີ່ນ້ອງເອີຍ ໂອ້ຍເນາະ ຄືສຽງດັງແທ້ບາດນີ້ ບໍ່ ຄືສຽງດັງແທ້. ບໍ່ໃຫ້ເນາະ. ເອົາ ນ້ອງກະຖືວ່າໄດ້ ແມ່ນຜູ້ນີ້ເນາະ ນອນເນາະ. ແມ່ນ. ອໍ ແລ້ວກະຜົວລາວນີ້ພີ່ນ້ອງເອີຍ ສາມສີ່ຄົນ ແມ່ນຫຼັບນອນຢູ່ນີ້ເນາະ ກະຄ່ອນຂ້າງຈະລຳບາກຫັ້ນແຫຼະພີ່ນ້ອງເອີຍ ຢູ່ກັນຫຼາຍຄົນຊີ້ກະ ທາງເຈົ້າຊື່ຈັ່ງໃດນະ? ຊື່ນ້ຳ. ຊື່ນ້ຳ. ແມ່ນ. ໄດ້ເຮັດວຽກຫຍັງແຕ່ລະມື້? ບໍ່ໄດ້ໄປທາງໃດໄດ້ຕິ? ບໍ່ໄດ້ໄປທາງໃດ. ຍາກເອົາລູກນີ້ບໍ່? ໂດຍ. ຜົວເຈົ້າເດ້ສາ ໄປເຮັດວຽກຫຍັງ? ບໍ່ໄດ້ເຮັດວຽກຫຍັງ. ອ້າວ ບໍ່ໄດ້ໄປເຮັດວຽກ ບໍ່ໄດ້ໄປທຳງານບໍ່? ບໍ່. ຢູ່ເຮືອນນີ້? ແມ່ນ. ເອີຍ ພີ່ນ້ອງເອີຍເນາະ ເອົາ ກະນີ້ແຫຼະພີ່ນ້ອງເອີຍ ຊີວິດໃນການເປັນຢູ່ເນາະ ທາງນ້ອງເພິ່ນນີ້ພີ່ນ້ອງເອີຍ ສອງພີ່ນ້ອງເພິ່ນ ມີທັງນ້າສາວນ້າບ່າວ ຫຼືວ່າເມຍ ຜົວເມຍເພິ່ນຢູ່ນຳກັນເນາະ. ດິນຢູ່ ພາກັນດິນຢູ່. ໄດ້ຫຍັງກິນເຂົ້າແລງມື້ນີ້ລະ? ຮະ? ຈ້ຳແຈ່ວ. ຈ້ຳແຈ່ວ. ໂອ້ຍ ບໍ່ໄດ້ໄປຫາບໍ່ໜໍ່ໄມ້? ບໍ່ທັນໄປຫາ ນ້ອງໄປຫາກະໄປຂາຍ ໄປຊື້ແປ້ງນົວກັບເກືອ. ໄດ້ເງິນມາແລ້ວກໍພໍໄດ້ຊື້ເກືອ ປິກແປ້ງນົວນີ້. ແມ່ນ. ເວລາເຈົ້າໄປ ອັນໄປຫາມື້ນັ້ນເຈົ້າໄດ້ຢູ່ໃສເຫັດນະນາງ? ຫາຢູ່ປ່າພຸ້ນ ໝ່ອງໄປຫາໜໍ່ໄມ້ພຸ້ນບໍ່? ໂດຍ. ບັດຍາມເຈົ້າໄປ ເຈົ້າໄປກັບໃຜໄປຫາໜໍ່ໄມ້? ໄປກັບເອື້ອຍ. ໄປກັບເອື້ອຍເຈົ້ານີ້? ແມ່ນ. ແຕ່ວ່າໄປຂາຍມື້ນັ້ນເອື້ອຍເຈົ້າບໍ່ໄດ້ໄປບໍ່? ບໍ່. ມີເຈົ້າໄປ ເອົາໄປຂາຍຢູ່ທາງນີ້ບໍ່? ໂດຍ. ມື້ໜຶ່ງໄດ້ຈັກພັນ ໄດ້ຈັກຖົງໄປຂາຍ? ໄດ້ສອງຖົງກໍ 20,000. ຖົງລະ 10,000. ໂດຍ. ອີງຕາມເຮົາໄດ້ໜໍ່ໄມ້ນັ້ນເນາະ ຖ້າໄດ້ໜໍ່ໄມ້ຫຼາຍກໍແມ່ນໄດ້ຂາຍຫຼາຍ ເພາະວ່າຊ່ວງນີ້ກໍຄືເວົ້າຫັ້ນແຫຼະພີ່ນ້ອງ ໜໍ່ໄມ້ມັນກໍເລີ່ມອອກນຳແດ່ ມັນເລີ່ມອອກນຳແດ່ໜໍ່ໄມ້ກະ ແລ້ວກໍຫາກໍຄ່ອນຂ້າງຈະງ່າຍແດ່ ໄດ້ເງິນມາຊື້ເກືອປິກປິງນົວວ່າຊັ້ນ ຊື້ເຂົ້າຊື້ນ້ຳແຫຼະເນາະ ພໍກຸ້ມຢູ່ກຸ້ມກິນຢູ່ບໍ່ ເຂົ້ານ້ຳດຽວນີ້ກໍໄດ້? ກະບໍ່ກຸ້ມ. ເບິດແລ້ວໄປຊື້ເຂົ້າໂລເຂົ້າປ໋ອງນີ້ບໍ່ເນາະ? ແມ່ນ. ເອົາ ພໍດີແລ້ວຊະ ທາງບໍ່ຕູນກໍມີຢູ່ຖົງຍັງຊີບຊຸດໜຶ່ງ ຢູ່ອັນລົດພຸ້ນແຫຼະ ມີແຕ່ວ່າລົງໄປເອົານຳອັນອ້າຍແດ່ປະ. ໂດຍ. ຢູ່ຕະຫຼາດພຸ້ນແຫຼະພີ່ນ້ອງ ຢູ່ລົດພຸ້ນແຫຼະເນາະ. ອັນນີ້ເປັນເຮືອນຊານພີ່ນ້ອງເອີຍ ທີ່ເພິ່ນນອນພັກນອນອາໄສຢູ່ນຳກັນເນາະ. ນີ້ແຫຼະ ຈະມືດແດ່ໜ້ອຍໜຶ່ງເນາະ. ໂອ້ຍ ເບິ່ງແດ່ ບັນໄດລົງລາວກໍໄດ້ ລົງບໍ່ລະວັງນີ້ມັນຕົກຕຸ້ຍໂລດແລ້ວນີ້. ໄປພີ່ນ້ອງເອີຍ ເອື້ອຍກັບນ້ອງ ມີຢູ່ ບໍ່ຕູນຈັດຕຽມຖົງຍັງຊີບໄວ້ໃຫ້ຢູ່. ອັນນີ້ບໍ່ລະ ນ້ຳ ອັນນີ້ບໍ່ ນ້ຳກິນນະ? ບໍ່ ນ້ຳອັນນັ້ນ ອັນນີ້ແມ່ນນ້ຳເຂົາ. ນ້ຳໃຜນີ້? ນ້ຳເຮືອນເຂົາເຈົ້ານີ້. ເຮືອນໃຜນີ້ນະ? ພີ່ນ້ອງບໍ່? ບໍ່ແມ່ນ. ໃຜຊະ? ເຮືອນຄົນໃນໝູ່ບ້ານນີ້ແຫຼະ. ເຮືອນຄົນໃນໝູ່ບ້ານນີ້? ແມ່ນ. ພໍດີວ່າດິນຄືຈັ່ງວ່າຢູ່ໝ່ອງດຽວກັນຫັ້ນນະ ຖຽງນາຖຽງເຮືອນເພິ່ນກໍໄດ້ເນາະ. ເອົ້າ ມັນມີຖົງຍັງຊີບຊຸດໜຶ່ງຢູ່ນີ້ພີ່ນ້ອງເອີຍ ມີທັງເກືອ ປິກ ປິງນົວເດີ ຢູ່ໃນນີ້ເດີນ້ອງເດີ. ໂດຍ. ເອົາລະ ເອົາ ພໍໄດ້ໃຊ້ໄດ້ກິນເດີ. ໂດຍ. ໂອເຄ ໄປ ຢູ່ດີມີແຮງໄວ້ມື້ໜ້າເດີ. ໂດຍ. ທາງລາວບ່າວຊິມາຢ້ຽມໃໝ່ພີ່ນ້ອງເອີຍ. ສຳບາຍດີເດີນ້ອງເດີ. ໂດຍ ສຳບາຍດີ. ມາໃໝ່ລາວບ່າວ ພໍນີ້ ໂອເຄ ບໍ່ລົບກວນທາງອີ່ຫຼ້າເພິ່ນພີ່ນ້ອງເອີຍ ຖືວ່າໄດ້ມາຢ້ຽມຢາມຖາມຂ່າວ. ດຽວໄວ້ມື້ໜ້າພີ່ນ້ອງ ດຽວບໍ່ຕູນເຂົ້າມາຫານ້ອງເພິ່ນອີກຮອບໜຶ່ງ. ບັນຍາກາດເນາະ ມັນຄ່ອນຂ້າງຈະມືດແດ່ໜ້ອຍໜຶ່ງ ພາບອາດຈະບໍ່ແຈ້ງບໍ່ງາມປານໃດ. ດຽວບໍ່ຕູນຊິຖ່າຍທຳໃຫ້ເບິ່ງໃນຍາມຕອນກາງເວັນ. ຕອນກາງເວັນມັນກໍຊິໄດ້ແຈ້ງແດ່ໜ້ອຍໜຶ່ງເນາະ ແຕ່ນີ້ມັນອັນນັ້ນພີ່ນ້ອງເອີຍ ພວກຫຼັງນ້ອຍໆນະ ຢູ່ນຳກັນສາມສີ່ຄົນ ຫ້າຄົນ ສ່ວນອ້າຍກັບພໍ່ໄປນອນຢູ່ເຮືອນໝູ່ວ່າຊັ້ນ. ກະດູໂຕນພີ່ນ້ອງເອີຍ ມັນນອນບໍ່ຫວິດກັນຢູ່ເຮືອນນັ້ນກໍໄດ້. ເອົາ ຈັ່ງໃດກະຝາກພໍ່ແມ່ພີ່ນ້ອງ ຜູ້ໃຫຍ່ໃຈດີ FC ເບິດທຸກຄົນເນາະ ເບິດທຸກທ່ານ ຢາກຊົດຊ່ອຍໃນດ້ານໃດ ສຳລັບຄອບຄົວຂອງຄອບຄົວນ້ອງເພິ່ນນີ້ເນາະ ເຂົ້ານ້ຳຊ້ຳປາ ເກືອ ພິກ ປິງນົວ ເຂົ້າສານອາຫານແຫ້ງບໍ່ ພີ່ນ້ອງກໍຍິນດີເດີ ພີ່ນ້ອງເດີ ຍິນດີເປັນສະພານບຸນໃຫ້ທາງບ່າວຕູນກໍໄດ້ເນາະ. ເອົາ ຢູ່ດີມີແຮງ ໂຊກໝານລ່ຳລວຍ. ສຳລັບຄລິບນີ້ບ່າວຕູນລ່ຳລາແລ້ວ ສຳບາຍດີເດີພີ່ນ້ອງ.